ສະບາຍດີ, ຄລິບນີ້ແມ່ນເຮົາມາຄິດໄລ່ຄະແນນຂອງນັກຮຽນ, ໂດຍສະເພາະແມ່ນຈະເປັນທາງສາມັນສຶກສາເນາະ, ຈະມີລວມ, ມີສະເລ່ຍ ແລະ ມີຈັດທີ່ ແລະ ມີການຫາຈຳນວນວິຊາທີ່ຫຼຸດຄາດໝາຍເນາະ. ອັນນີ້ແມ່ນຕົວຢ່າງເນາະ, ຕົວຢ່າງວ່ານັກຮຽນຫ້ອງ ມ.21 ເຮົາມີນັກຮຽນປະມານ 10 ຄົນເນາະ. ບາດນີ້ເຮົາມາເລີ່ມເລີຍຈາກຫ້ອງລວມ. ຫ້ອງລວມແມ່ນເຮົາສາມາດເອົາເມົາສ໌ທາດສີ ເອົາຈຳນວນວິຊາທີ່ເຮົາມີທັງໝົດມາຫາຮອດຫ້ອງລວມນີ້. ຫຼັງຈາກນັ້ນເຮົາເອົາເມົາສ໌ໄປຄລິກໃສ່ເຄື່ອງໝາຍຕົວນີ້ເນາະ, ເຄື່ອງໝາຍຊ້ຳ SUM ຄລິກໃສ່ປຶບ ມັນຈະອອກຄະແນນລວມຜູ້ທີໜຶ່ງ ໄມ້ເຮົາໄດ້ 55 ເນາະ. ຫຼັງຈາກນັ້ນນັກຮຽນຜູ້ທີ່ເຫຼືອ ເຮົາສາມາດເອົາເມົາສ໌ຄລິກໃສ່ທາງຂ້າງນີ້ ແລ້ວກໍລາກລົງ ມັນຈະຄິດໄລ່ແບບໂອໂຕ້ໃຫ້ເຮົາເລີຍ. ອັນນີ້ເຮົາໄດ້ຫ້ອງຄະແນນລວມແລ້ວ ເຮົາມາເບິ່ງຫ້ອງສະເລ່ຍເນາະ. ຫ້ອງສະເລ່ຍກໍຄືເຮົາເອົາຄະແນນລວມມາຫານໃຫ້ຈຳນວນວິຊາທີ່ເຮົາມີ. ທຳອິດແມ່ນເຮົາພິມໄມ້ເທົ້າ, ຫຼັງຈາກນັ້ນເອົາເມົາສ໌ໄປຄລິກໃສ່ຫ້ອງຄະແນນລວມ ແລ້ວມາຫານ, ຫານກໍຄືໄມ້ແທັດເນາະ. ຫຼັງຈາກນັ້ນເຮົາມານັບວິຊາທີ່ເຮົາມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຕົວຢ່າງເຮົາມີເກົ້າວິຊາ ກໍຄືຫານໃຫ້ເກົ້າ, ສຸດທ້າຍກໍກົດເອັນເຕີ. ເຮົາຈະໄດ້ຄະແນນລວມຜູ້ທີໜຶ່ງແມ່ນ 6 ຈຸດປາຍ, ແລ້ວນັກຮຽນຜູ້ທີ່ເຫຼືອຫັ້ນ ເຮົາກໍສາມາດເອົາເມົາສ໌ຄລິກລາກລົງ, ເຮົາຈະໄດ້ຄະແນນສະເລ່ຍຂອງໝົດທຸກຄົນ. ແລ້ວບາດນີ້ເຮົາມາເບິ່ງຫ້ອງຈັດທີ່ເນາະ. ຈັດທີ່ກໍຄືມັນຈະມີສູດໂອໂຕ້ເນາະ, ເຮົາສາມາດປະຕິບັດໄປຕາມສູດເລີຍ. ທຳອິດແມ່ນເຮົາພິມໄມ້ເທົ້າກ່ອນເນາະ, ພິມໄມ້ເທົ້າໃສ່ຫ້ອງຈັດທີ່ນີ້. ສູດຂອງມັນກໍຄື rank ກໍຄື RANK. ຫຼັງຈາກນັ້ນເປີດວົງເລັບ, ເປີດວົງເລັບແລ້ວ ເອົາເມົາສ໌ຄລິກໃສ່ຫ້ອງຄະແນນລວມເນາະ, ແລ້ວພິມໄມ້ຈຸດໃນຄີບອດ, ແລ້ວເອົາເມົາສ໌ຄລິກໃສ່ຫ້ອງຄະແນນລວມຜູ້ທີໜຶ່ງຈົນຮອດນັກຮຽນຜູ້ສຸດທ້າຍ. ຫຼັງຈາກນັ້ນກົດ F4 ເນາະ, F4 ໃນຄີບອດ ແລ້ວອັດວົງເລັບ, ສຸດທ້າຍເຮົາກົດເອັນເຕີ. ເຮົາຈະໄດ້ຄະແນນລວມຜູ້ທີໜຶ່ງແມ່ນລາວເປັນທີເກົ້າເນາະ. ຫຼັງຈາກນັ້ນເຮົາກໍ ນັກຮຽນຜູ້ທີ່ເຫຼືອ ເຮົາກໍສາມາດຄລິກລາກລົງ. ອັນນີ້ຈະໄດ້ທີ່ຜູ້ທີໜຶ່ງ, ທີໜຶ່ງ, ທີສອງ, ທີສາມ, ທີສີ່, ທີຫ້າເນາະ, ໄດ້ຫ້ອງຈັດທີ່ແລ້ວ. ບາດນີ້ເຮົາມາເບິ່ງຫ້ອງຈຳນວນວິຊາທີ່ຫຼຸດຄາດໝາຍ. ເຮົາອາດຈະໃຊ້ວິທີການນຳແຕ່ລະຄົນແຕ່ລະວິຊາກໍໄດ້ເນາະ, ແຕ່ມັນຄ່ອນຂ້າງຊ້າໜ້ອຍໜຶ່ງ. ຄັນຊັ້ນເຮົາກໍເລີຍໃຊ້ສູດເຂົ້າໄປຊ່ວຍ. ຄລິກໃສ່ຫ້ອງຈຳນວນວິຊາທີ່ຫຼຸດຄາດໝາຍນີ້ ແລ້ວພິມໄມ້ເທົ້າໃນຄີບອດເນາະ, ແລ້ວພິມສູດໃສ່. ສູດຂອງມັນກໍຄື COUNTIF COUNTIF. ອັນນີ້ເປັນສູດ COUNTIF ແລ້ວເປີດວົງເລັບ. ຫຼັງຈາກນັ້ນເອົາເມົາສ໌ຄລິກໃສ່ຄະແນນວິຊາທຳອິດຈົນຮອດວິຊາສຸດທ້າຍເນາະ, ມີຈັກວິຊາ, ແລ້ວພິມໄມ້ຈຸດໃນຄີບອດ, ຈຸດ ແລ້ວເປີດວົງຢືງ, ພິມເຄື່ອງໝາຍນ້ອຍກວ່າເນາະ, ນ້ອຍກວ່າຫ້າເນາະ, ສະແດງວ່າໃຜນ້ອຍກວ່າຫ້າແມ່ນຄະແນນຕົວນັ້ນເປັນຕົວຫຼຸດຄາດໝາຍ. ແລ້ວອັດວົງຢືງ, ອັດວົງເລັບ, ແລ້ວເອັນເຕີ. ເຮົາຈະໄດ້ຜົນຂອງມັນກໍຄື ຄະແນນຜູ້ທີໜຶ່ງນີ້ ລາວມີຈຳນວນຫຼຸດຄາດໝາຍແມ່ນໜຶ່ງວິຊາເນາະ. ບາດນີ້ເຮົາມາລຽບເບິ່ງແມ່ນບໍ່? ວິຊານີ້ເນາະ, ວິຊາພາສາອັງກິດລາວໄດ້ 2 ເນາະ, ສະແດງວ່າລາວມີໜຶ່ງວິຊາທີ່ຫຼຸດຄາດໝາຍ. ແລ້ວຄະແນນຜູ້ອື່ນໆເດ ເຮົາສາມາດລາກລົງເລີຍເນາະ. ຜູ້ທີສອງລາວມີຈຳນວນຫຼຸດຄາດໝາຍແມ່ນສອງວິຊາ. ເຮົາຈະມານັບຄືນວ່າຖືກບໍ່ເນາະ. ມີຕົວນີ້ເນາະ, ທຳມະຊາດລາວໄດ້ 4 ກັບພະລະສຶກສາລາວໄດ້ 4 ເນາະ, ໄດ້ສອງວິຊາ.